ໃນວັນທີ 27 ກຸມພາ 2026 ທີ່ກະຊວງປ້ອງກັນປະເທດ, ທ່ານ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອອງ ຊຽວເກ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສິງກະໂປ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດທີ່ມາດຳລົງຕຳແໜ່ງເປັນທູດຄົນໃໝ່. ໃນໂອກາດນີ້, ທ່ານ ພົນໂທ ສາຍໃຈ ກົມມະສິດ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ທ່ານທູດທີ່ໄດ້ຖືກແຕ່ງຕັ້ງໃຫ້ມາດຳລົງຕຳແໜ່ງການທູດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ, ກໍຄືສອງກອງທັບລາວ-ສິງກະໂປ ໃຫ້ມີບາດກ້າວຂະຫຍາຍຕົວຂຶ້ນເລື້ອຍໆ. ທັງສອງຝ່າຍໄດ້ຕີລາຄາສູງຕໍ່ໝາກຜົນຂອງການພົວພັນຮ່ວມມືໃນໄລຍະຜ່ານມາ, ໂດຍສະເພາະແມ່ນການແລກປ່ຽນຄະນະຜູ້ແທນ, ການກໍ່ສ້າງບຸກຄະລາກອນ, ການຊ່ວຍເຫຼືອດ້ານການຝຶກອົບຮົມພາສາອັງກິດ ແລະ ວິຊາສະເພາະອື່ນໆ. ໂອກາດດຽວກັນ, ທ່ານ ອອງ ຊຽວເກ ຜູ້ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຢືນຢັນວ່າ ໃນໄລຍະການດຳລົງຕຳແໜ່ງຂອງທ່ານ ຈະສຸມທຸກສະຕິປັນຍາ ແລະ ຄວາມສາມາດເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງສອງລັດຖະບານ ແລະ ສອງກອງທັບໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ.